ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມທີ່ກຳລັງຕິດຕາມຮັບຊົມຢູ່ຕອນນີ້. ກະມື້ນີ້ເຮົາທັງຫຼາຍຈະໄດ້ຮັບຟັງທຳມະເທດສະໜາຈາກພະເດດພະຄຸນ ພະອາຈານໃຫຍ່ ຈັນທະ ອັກຂະຈິດໂຕ ຫົວໜ້າກຳມາທິການສຶກສາສົງເມືອງອຸທຸມພອນ. ເຊື່ອພະພຸດທະເຈົ້າ. ສອງມາແລ້ວໃຫ້ເຊື່ອພະທຳ. ສາມມາແລ້ວໃຫ້ເຊື່ອພະສົງ. ສີ່ມາແລ້ວໃຫ້ເຊື່ອກຳ ກຳ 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 ແລະ ກຳ. ກຳຄືການກະທຳ ວ່າເຮົາກະທຳດີ ດີ ກະທຳຊົ່ວ ຊົ່ວ. ກະທຳດີ ດີ ກະທຳຊົ່ວ ຊົ່ວ ພາຕົວຈິບຫາຍ. ໝົນໝອງກໍຖືກຄືກັນເນາະ ເອົາຈິບຫາຍກໍແມ່ນ ພາຕົວຈິບຫາຍ. ອັນນີ້ເພິ່ນວ່ານັ້ນແຫຼະ ເຮົານີ້ ເຮົາເກີດມານີ້ຍ້ອນກຳ ເພິ່ນວ່າກຳຂອງເຮົາ ເຮົາຈະເກີດມາໃນຕະກູນ ເປັນກຳ ກຳ ແຕ່ເຮົານີ້ເປັນທາຍາດຂອງກຳ ມີກຳເປັນພວກພ້ອມ ເປັນກຳເປັນທີ່ເພິ່ງອາໄສ. ສະນັ້ນຈຶ່ງໃຫ້ເຊື່ອ ເຊື່ອຂອງພະພຸດທະເຈົ້າ. ເຮັດຈັ່ງໃດເຮົາຈັ່ງຊິເຊື່ອພະພຸດທະເຈົ້າ? ເຮົາຕ້ອງສຶກສານີ້ ເຮົາຕ້ອງມີປັນຍານີ້ ກ່ອນເຮົາຕ້ອງມີປັນຍານີ້ ກ່ອນເຮົາຈະໄດ້ປັນຍາ ເຮົາຕ້ອງສຸຕະ ສຸຕະແປວ່າຮຽນ. ເຫັນບໍ່? ສຸຕະນີ້ຮຽນໄດ໋ ຮຽນໃຫ້ຫຼາຍ. ສຸຕະນີ້ແປວ່າຮຽນ ເປັນພະຫູສູດ ສຶກສາຮ່ຳຮຽນ ຮຽນແລ້ວຮຽນອີກ ຮຽນເລື້ອຍໆໄປເນາະ. ຄຳເວົ້າຄຳນີ້ ຄຳເວົ້າຂອງໃຜກໍຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ຄຳເວົ້າຂອງທ່ານ ເອົາສາທຸເອົາຕົວເອງ ສາທຸ ເກັ່ງເນາະ. ອັນນີ້ຄຳເວົ້າຂອງທ່ານເລນິນ ເພິ່ນວ່າ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ບໍ່ມີສິ້ນສຸດ. ຈຶ່ງໃຊ້ກັບຄຳວ່າສຸຕະ. ພຸດທະເຈົ້າເວົ້າກ່ອນເລນິນໄດ໋ເດີ. ພຸດທະເຈົ້າເພິ່ນວ່າສຸຕະ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ເປັນພະຫູສູດ ເປັນຜູ້ໝັ່ນໜັກແໜ້ນໃນການສຶກສາຮ່ຳຮຽນ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ສະນັ້ນ ການຮຽນ ການເຮົາຈະເຂົ້າໃຈ ການເຮົາຈະເຊື່ອຖືພະພຸດ ພະທຳ ພະສົງ ໄດ້ຢ່າງເລິກເຊິ່ງເຖິງຖ່ອງແທ້ ເຮົາຕ້ອງສຶກສາ ເຮົາຕ້ອງສຶກສາວ່າພະພຸດທະເຈົ້າຂອງເຮົານີ້ເປັນໃຜ ມາຈາກໃສ ເປັນລູກເຕົ້າເຫຼົ່າກໍໃຜ ເພິ່ນເກີດຢູ່ໃສ ບ້ານເມືອງພໍ່ແມ່ເພິ່ນຊື່ຫຍັງ ຈັ່ງຊີ້ ແມ່ນລະວະ? ພະທຳຂອງເພິ່ນນີ້ມີເທົ່າໃດ ເພິ່ນສອນຫຍັງ? ເພິ່ນສອນຫຍັງ? ມີຫຼາຍປານໃດ? ເພິ່ນສອນອັນໃດແດ່? ເຮົາຕ້ອງເຂົ້າໄປສຶກສາ ເຮົາຕ້ອງເຂົ້າໄປຮຽນຮູ້. ພະສົງນີ້ແມ່ນໃຜ? ມາຈາກໃສ? ລູກເຕົ້າເຫຼົ່າກໍຂອງໃຜ?